ທ່ານນາຍົກລັດຖະມົນຕີລົງຢ້ຽມຢາມຈຸດສຸມຜາຊັງ ເມືອງເຟືອງ. ວັນທີ 18 ມິຖຸນາ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງມາຢ້ຽມຢາມ ແລະ ເຮັດວຽກຢູ່ຈຸດສຸມຜາຊັງ ເມືອງເຟືອງ ແຂວງວຽງຈັນ. ໃຫ້ກຽດຕ້ອນຮັບຂອງທ່ານ ຄຳພັນ ສິດທິນຳພາ ເຈົ້າແຂວງວຽງຈັນ, ມີເຈົ້າເມືອງເມືອງເຟືອງ, ການນຳພັກລັດຈາກສູນກາງ, ຂັ້ນແຂວງ, ເມືອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຮັບຕ້ອນ. ທ່ານ ອາດ ວິໄລພົນ ປະທານກວດກາພັກລັດເມືອງເຟືອງ ໄດ້ຕາງໜ້າຂຶ້ນລາຍງານສະພາບລວມຂອງຕົວເມືອງນ້ອຍຜາຊັງ ເມືອງເຟືອງວ່າ, ຈຸດສຸມຜາຊັງແມ່ນໜຶ່ງໃນຈຸດສຸມພັດທະນາຂອງແຂວງວຽງຈັນ, ໄດ້ຖືກຮັບຮອງເປັນຕົວເມືອງນ້ອຍໃນຊົນນະບົດໃນຄັ້ງວັນທີ 5 ມັງກອນ 2024, ມີ 10 ບ້ານຂຶ້ນກັບ, ມີ 156 ໜ່ວຍສາມັກຄີ, ມີ 2,000 ກວ່າຄອບຄົວ, ມີພົນລະເມືອງ 14,000 ກວ່າຄົນ, ຍິງ 7,000 ກວ່າຄົນ, ມີຫ້າຊົນເຜົ່າຄື ເຜົ່າລາວ, ເຜົ່າໄຕ, ເຜົ່າກຶມຸ, ເຜົ່າມົ້ງ ແລະ ເຜົ່າອິວມ້ຽນ. ປະຊາຊົນສ່ວນຫຼາຍຖືເອົາການປູກຝັງລ້ຽງສັດເປັນຫຼັກ, ທີ່ພົ້ນເດັ່ນແມ່ນການປູກເຂົ້າ, ໝາກເດືອຍ, ຢາງພາລາ, ລ້ຽງໄກ່ໄຂ່ ແລະ ລ້ຽງສັດໃຫຍ່. ສະເລ່ຍເຂົ້າກິນຕໍ່ຫົວຄົນໄດ້ 900 ກວ່າກິໂລຕໍ່ຄົນຕໍ່ປີ. ປັດຈຸບັນຍັງມີຄອບຄົວທີ່ບໍ່ທັນພົ້ນທຸກຈຳນວນ 100 ກວ່າຄອບຄົວ. ໂອກາດນີ້, ທ່ານນາຍົກລັດຖະມົນຕີຍັງໄດ້ເນັ້ນໜັກໃຫ້ພໍ່ແມ່ປະຊາຊົນທຸກຄົນ ຈົ່ງສືບຕໍ່ຮັກສາມູນເຊື້ອຄວາມດຸໝັ່ນຂະຫຍັນພຽນຂອງຕົນ ໃນການປູກຝັງລ້ຽງສັດຕາມທ່າແຮງທີ່ຕົນເອງມີ, ປູກໃຫ້ຫຼາຍ, ໃຫ້ກຸ້ມກິນ, ໃຫ້ເຫຼືອກິນ, ສ່ວນທີ່ເຫຼືອກໍສົ່ງອອກຈຳໜ່າຍເພື່ອກາຍເປັນສິນຄ້າສ້າງລາຍຮັບໃຫ້ແກ່ຄອບຄົວ, ໃຫ້ມີຢູ່ມີກິນ, ກ້າວໄປເຖິງການຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ພ້ອມນີ້, ການຈັດຕັ້ງທີ່ກ່ຽວຂ້ອງກໍຕ້ອງໃຫ້ການສະໜັບສະໜູນໃນການຄົ້ນຫາແຫຼ່ງທຶນຮອນ, ເງິນກູ້ດອກເບ້ຍຕ່ຳ ສະໜອງໃຫ້ແກ່ເຂົາເຈົ້າອີກ. ສຳລັບການຈັດງານບຸນປະເພນີຂອງເຜົ່າຕ່າງໆ ກໍຕ້ອງຢູ່ບົນພື້ນຖານຄວາມປະຢັດມັດທະຍັດຕາມຄວາມເໝາະສົມ. ໂອກາດທີ່ໄດ້ມາຢ້ຽມຢາມໃນຄັ້ງນີ້, ທ່ານນາຍົກລັດຖະມົນຕີຍັງໄດ້ນຳເອົາອຸປະກອນເຄື່ອງໃຊ້ຫ້ອງການມາມອບໃຫ້ແກ່ຈຸດສຸມຜາຊັງນຳອີກ.